ແຂວງວຽງຈັນ ຈັດຂະບວນຂີ່ລົດຖີບເພື່ອຄຳນັບຮັບຕ້ອນວັນສຳຄັນຂອງຊາດຂອງພັກ. ໃນຕອນເຊົ້າຂອງວັນທີ 23 ມີນາ 2025 ນີ້, ຄະນະອະນຸກຳມະການໂຄສະນາຂະບວນການພິທີການປະດັບປະດາ ແລະ ຍ້ອງຍໍຂັ້ນແຂວງ ແລະ ສະຫະພັນກິລາລົດຖີບແຂວງວຽງຈັນ ໄດ້ຮ່ວມກັນຈັດກິດຈະກຳຂະບວນຂີ່ລົດຖີບເພື່ອຄຳນັບຮັບຕ້ອນວັນສຳຄັນທາງປະຫວັດສາດຂອງຊາດຂອງພັກ, ໃຫ້ກຽດເຂົ້າຮ່ວມຂອງທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ, ທ່ານ ເທບພະໄທ ແກ້ວເຂັມເພັດ ຄະນະປະຈຳພັກແຂວງ, ປະທານອົງການແນວລາວສ້າງຊາດແຂວງ, ຫົວໜ້າຄະນະອະນຸກຳມະການໂຄສະນາຂະບວນການພິທີການປະດັບປະດາ ແລະ ຍ້ອງຍໍຂັ້ນແຂວງ, ຜູ້ຊີ້ນຳວຽກງານອົງການຈັດຕັ້ງມະຫາຊົນ, ປະທານສະຫະພັນກິລາລົດຖີບແຂວງວຽງຈັນ, ມີການນຳຂັ້ນແຂວງ, ເມືອງ, ພະນັກງານ, ນັກທຸລະກິດຈາກສີ່ຕົວເມືອງທົ່ງພຽງຂອງແຂວງ ແລະ ນະຄອນຫຼວງວຽງຈັນເຂົ້າຮ່ວມ 200 ກວ່າຄົນ. ທ່ານ ຄຳພັນ ສິດທິດຳພາ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງວຽງຈັນ ໄດ້ໃຫ້ກຽດຂຶ້ນກ່າວເປີດພິທີຄັ້ງນີ້ວ່າ, ການຈັດກິດຈະກຳຄັ້ງນີ້ເພື່ອຄຳນັບຮັບຕ້ອນວັນສຳຄັນທາງປະຫວັດສາດຂອງຊາດຂອງພັກ ຄື ສະເຫຼີມສະຫຼອງວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, ຄຳນັບຮັບຕ້ອນວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ ແລະ ທັງເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງວຽງຈັນຄັ້ງທີ 7 ທີ່ຈະໄຂຂຶ້ນໃນຕໍ່ໜ້ານີ້ ແລະ ເພື່ອເປັນການພົບປະສັງສັນລະຫວ່າງພາກລັດ, ເອກະຊົນ, ບັນດານັກທຸລະກິດດ້ວຍກັນ ໃນການປຶກສາວຽກງານຮ່ວມກັນ ແລະ ເພື່ອເປັນການອອກກຳລັງກາຍເຮັດໃຫ້ສຸຂະພາບແຂງແຮງ ແລະ ທັງເປັນການຮັດແໜ້ນຄວາມສາມັກຄີໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ຂະບວນຂີ່ລົດຖີບຄັ້ງນີ້ໂດຍມີຈຸດເລີ່ມຕົ້ນຈາກຫ້ອງວ່າການເມືອງວຽງຄຳ ໄປຫາທາງວົງວຽນເມືອງໂພນໂຮງ ແລ້ວກັບຄືນມາຈຸດເລີ່ມຕົ້ນ, ເຊິ່ງມີໄລຍະທາງປະມານ 30 ກິໂລແມັດ.